ຫານທ່ຽງ. ມາຕອນນີ້ພັກໂຮງຮຽນນັ້ນກໍຖືວ່າມື້ອົດ ມື້ຢາກ ມື້ໄດ້ກິນ ມື້ບໍ່ໄດ້ກິນ ພີ່ນ້ອງເອີຍ. ເຮັດແນວໃດ ສົມມຸດວ່າຕອນຊຸມນ້ອງບໍ່ມີເຂົ້າກິນ ໄປຮັບຈ້າງບໍ່ ຫຼືວ່າໄປຫາຢືມຫາຫຍັງ? ຮັບຈ້າງ ແລ້ວຊື້ເປັນໂລເອົາ. ໂອ້ ໂອ້ ຊື້ເຂົ້າເປັນໂລເນາະ. ໂດຍ. ຊຸມນ້ອງເຮັດແຕ່ໄຮ່ບໍ່? ເຮັດແຕ່ໄຮ່. ນາບໍ່ມີ. ບໍ່ມີ. ຢູ່ພູໄດ້ເນາະ ເຮັດໄຮ່ເນາະ. ໄກບໍ່? ບໍ່ ບໍ່ມີພູ. ແຖວນີ້ບໍ່ມີພູ. ແຕ່ວ່າສະແດງວ່າບໍ່ໄດ້ໄກປານໃດເນາະ. ຫຼາຍບ່ອນບໍ່ ຊຸມນ້ອງເຮັດໄຮ່? ເອົາ ນ້ອງເກດເຮັດຈັກບ່ອນ? ຈັກບ່ອນເນາະ? ບ່ອນດຽວປີນີ້. ໂອ້. ນ້ອງເດ້ຊະ ນ້ອງໄອເດ້? ບ່ອນດຽວ. ປີໜຶ່ງໄດ້ຈັກສອບ? ເອົາ ນ້ອງເກດໄດ້ຈັກສອບປີໜຶ່ງເຮັດໄຮ່? ປີໜຶ່ງໄຮ່ ປີໜຶ່ງໄດ້ 20 ສອບ ແຕ່ບໍ່ພໍກິນ. ບໍ່ພໍກິນເນາະ. ບໍ່ພໍ ແມ່ນໆ 20 ສອບ. ນ້ອງໄອ ເດ້? ຫຼາຍຄົນໂພດ. ປີໜຶ່ງ? ປີໜຶ່ງໄດ້ 20 ປາຍ. ໂອ້ ກວ້າງບໍ່ສັນໄຮ່ນະ? ກວ້າງບໍ່? ກວ້າງຢູ່ ແຕ່ອັນນັ້ນເບິດ ຫຍ້າຮົກຢູ່ບໍ່ຫຍ້າ? ຮົກ. ເສຍຕະຫຼອດເລີຍເນາະ. ເສຍ. ບໍ່ໄດ້ເອົາ ເສຍກໍບໍ່ໄດ້ກິນເດ້ ເຂົ້າກໍຫຍ້າມັນ ເຮັດຫຍ້າເຮັດຊາໄດ້ ເຮັດໄຮ່ພີ່ນ້ອງເອີຍ. ຢ່າວ່າສີດ ເອົາ ບໍ່ໄດ້ສີດບໍ່? ໄປເອົາຢາບໍ່ເນາະ? ໂອ້ ຕ້ອງໃຊ້ແຮງງານຄົນເນາະ. ໂດຍ. ຊ່ວງນີ້ເຮັດຫຍັງ? ຮັບຈ້າງຫຍັງຕອນນີ້ຢູ່ໃນບ້ານນີ້? ເສຍຫຍ້າໄຮ່ຫຍ້າສວນບໍ່ ຫຼືວ່າປູກໝອກປູກມັນ ປູກໄມ້ວິກແນວນີ້ ເຂົາເຮັດນະ? ບໍ່ມີຄົນ ບໍ່ມີບ່ອນຮັບຈ້າງ. ມີແຕ່ວຽກຢູ່ສວນກ້ວຍນັ້ນແຫຼະ. ໄປຫາຮັບຈ້າງຢູ່ວຽກເລີຍ. ໂດຍ. ຜູ້ຊິຈ້າງກໍບໍ່ມີແລ້ວເນາະ ຢູ່ບ້ານນີ້ເນາະ ບໍ່ມີເງິນຊິຈ້າງ ມີແຕ່ເຮັດເອງເນາະ. ເຮັດເອງ. ແຖວເຮົາແຖວເມືອງຍັງວ່າມີຮັບຈ້າງແບບເປັນລາຍວັນເດ້ພີ່ນ້ອງ. ແມ່ນ ລາຍວັນ ຫຼືວ່າດຳນາເນາະ ສ່ວນຫຼາຍ ດຳນາບໍ່ ຫຼືວ່າ ຊ່ວງນີ້ແມ່ນດຳນາ ໄປຂົນຂອງຂົນເຄື່ອງຊ່ອຍເຂົາກໍພໍໄດ້ແກ້. ບາດເງິນຄຳແບບຢາກໃຊ້ຈ່າຍນັ້ນ ໄດ້ສາມາດແຕ່ໃສເອົາ? ບໍ່ມີ. ບໍ່ມີ ມີບໍ່ເງິນໃຊ້ນີ້? ບໍ່ມີ. ມີບໍ່ 2 ແສນ 3 ແສນນີ້ໂຕບໍ່ມີເນາະ? ບໍ່ມີເລີຍ. ແບບລັກສະນະຢູ່ແບບມື້ຕໍ່ມື້ໄປນະ ບໍ່ໄດ້ ແມ່ນ ວັນໄປວັນໆນະ ມີກໍກິນ ບໍ່ມີກໍຄືອົດ. ແຕ່ມັນກະດີໜ້ອຍໜຶ່ງ ເພາະວ່າຢູ່ຊົນນະບົດເຮົາບໍ່ມີຄ່າໃຊ້ຈ່າຍຫຼາຍພໍປານໃດ. ແມ່ນໆ ນະ ມີແຕ່ເນຍ ເວລາຈັບເຈັບເປັນຫັ້ນແຫຼະເນາະ. ຄັນວ່າບໍ່ມີເງິນກໍຢູ່ໄປແບບນີ້ແຫຼະ. ສ່ຳອາຫານການກິນໄປຫາກໍຍັງພໍໄດ້ກິນຢູ່ ແຕ່ວ່າຄັນຊິແບບ ຕ້ອງດຸນະ ໃນເມືອງໃນນາ ແມ່ນໆ ຢູ່ໃນເຂດຊົນນະບົດຕ້ອງດຸ ຊອກຢູ່ຫາກິນເນາະ. ຄັນອາຫານກໍອາຫານທຳມະຊາດເນາະ. ຖ້າບໍ່ມີ ເປັນຜັກຫຍ້າ ບໍ່ໄປຫາກໍບໍ່ມີ ແມ່ນບໍ່? ພີ່ນ້ອງເອີຍ. ກະຖືວ່າຖາມຂ່າວຖາມຄາວນ້ອງ ກະສົມມາພາຄວນນະພີ່ນ້ອງ. ແຫຼະ ຊິຖາມເພິ່ນວ່າ ຖ້າວ່າມີຜູ້ໃຫຍ່ໃຈບຸນຢາກຊ່ວຍຢາກເຫຼືອນ້ອງເພິ່ນຕ້ອງການຫຍັງພີ່ນ້ອງເອີຍ? ນ້ອງໄອຢາກໄດ້ຫຍັງ ຖ້າວ່າມີຄົນຊ່ວຍຄົນເຫຼືອນະ? ເອົາໂຕມັນສຳຄັນຢູ່ໃນຄອບຄົວ ຕົວຢ່າງວ່າມີຜູ້ຊິຊ່ວຍເນາະ. ນ້ອງຢາກໄດ້ຫຍັງ ຕົວຢ່າງວ່າໂຕມັນຈຳເປັນອີ່ຫຼີທີ່ສຸດເນາະ. ພວກເຂົ້າບໍ່ ພວກຜ້າຫົ່ມຜ້າປົກ ຫຼືວ່າເຄື່ອງ ເປັນເຄື່ອງນຸ່ງຂອງຖືນີ້ນະ ນ້ອງຊິເອົາຫຍັງ? ຢາກໄດ້ເຄື່ອງໃຊ້ ອັນນັ້ນ ເຂົ້າກິນ. ໂອ້ ຈຸດຫຼັກແມ່ນເຂົ້າເນາະນ້ອງເນາະ. ໂດຍ. ຢາກໄດ້ເຄື່ອງໃຊ້ນີ້ ຕົວຢ່າງເຄື່ອງນຸ່ງ ຜ້າຫົ່ມ. ໂອ້. ຜ້າຫົ່ມ ເຄື່ອງນຸ່ງກັບເຂົ້າ. ເຂົ້າ ຈຸດຫຼັກ. ເສື່ອນອນກໍຢາກໄດ້ບໍ່? ເສື່ອນອນນີ້ບ່ອນປູມັນນີ້ ເສື່ອນອນກໍຢາກ ເສື່ອນອນຢາກໄດ້ເນາະ. ໂດຍ ຢາກໄດ້ເບິດ. ເຂົ້າກໍຢາກໄດ້ເນາະ. ໂດຍ. ພີ່ນ້ອງເອີຍ. ບາດອັນນັ້ນເດ້ ນ້ອງເພັດເດ້ຊະ ນ້ອງເກດ ນ້ອງເກດ ນ້ອງເກດເດ້ຊະ ນ້ອງເພັດ ຊື່ເພັດ. ໂຕມັນຈຳເປັນເນາະ ຢາກໄດ້ຫຍັງເນາະ? ຢາກໄດ້ເຂົ້າກິນ ແລະ ຢາກໄດ້ເຄື່ອງນຸ່ງໃຫ້ລູກໄປໂຮງຮຽນ. ບໍ່ ຢາກໄດ້ເຂົ້າກິນເນາະ. ຄືນ້ອງເກດແມ່ນເຂົ້າກິນ ເປັນເຂົ້າ ເປັນເຄື່ອງນຸ່ງ ໃຫ້ລູກໄປໂຮງຮຽນເນາະ. ໂດຍ. ເສື້ອຂາວ ສົ້ງສິ້ນນັ້ນແຫຼະ ແມ່ນ ເຄື່ອງເດັກນ້ອຍ ແມ່ນ ໆ ເຄື່ອງເຂົ້າໂຮງຮຽນວ່າຊັ້ນຊະພີ່ນ້ອງເອີຍ. ໂດຍ. ເພາະວ່ານ້ອງກະມີລູກສອງຄົນພີ່ນ້ອງເອີຍ ລູກຕິດສອງຄົນ. ຈັກປີລະລູກນ້ອງນະ? ຜູ້ເອື້ອຍ 7 ປີ 7 ປີ. ສະແດງວ່າເຂົ້າໂຮງຮຽນເບິດສອງແລ້ວບໍ່? ໂດຍ. ໂອ້ ປ.1 ປ.2 ນີ້ເນາະ ປະມານນັ້ນແຫຼະ. ພີ່ນ້ອງເອີຍ ຊື້ໜຶ່ງແຖມສອງ ທາງນ້ອງເກດ. ຖ້າວ່າຜູ້ໃຫຍ່ໃຈດີເນາະ ເລື່ອນເຫັນຄລິບນີ້ ຫຼືວ່າຢາກຊ່ວຍຢາກເຫຼືອ ກະທັກຫານ້ອງໆເພິ່ນໄດ້ ຫຼືວ່າທັກຫາທາງທີມງານເຮົາໄດ້ພີ່ນ້ອງເອີຍ. ກະຝາກຊ່ວຍເຫຼືອຊັບພອດນ້ອງໆແດ່ພີ່ນ້ອງເອີຍ. ເຮົາກະ ເປັນເຂົ້າເປັນນ້ຳ ຫຼືວ່າເຄື່ອງ ທາງມາຖ່າຍນ້ອງໃໝ່ເນາະ ກະຢາກໃຫ້ FC ຫຼືວ່າຜູ້ໃຫຍ່ໆເພິ່ນເຫັນຫັ້ນລະ ຊ່ວຍນ້ອງໆເພິ່ນ. ນ້ອງກໍເປັນຄອບຄົວທີ່ວ່າທຸກຍາກອີ່ຫຼີພີ່ນ້ອງເອີຍ. ກັນຫຼາຍຄົນອີກ. ພີ່ນ້ອງເອີຍ. ຄືເຮືອນນ້ອງເກດກັບນ້ອງໄອນີ້ ຜູ້ໃດຫຼັງໃຫຍ່ກວ່າກັນ ເຮືອນຊານນີ້? ຜູ້ໃດຫຼັງໃຫຍ່ກວ່າກັນ? ຜູ້ໃດໃຫຍ່ກວ່າ? ເຮືອນຜູ້ເອື້ອຍນີ້ໃຫຍ່ກວ່າ. ເອີ ໃຫຍ່ກວ່າຫຼັງນີ້ເນາະ. ໂດຍ. ຄືວ່າແລ້ວຢູ່ ເປັນເຮືອນແປ້ນບໍ່ ຫຼືເຮືອນແອ້ມທຳໃນເຮຍແບບນີ້ບໍ່? ແປ້ນທຳມະດາ. ແປ້ນທຳມະດາ. ພໍ່ແມ່ນ້ອງກໍຍັງເບິດເນາະ? ຍັງ. ບັດຢູ່ເຮືອນເຈົ້າບໍ່ ເອື້ອຍກົກບໍ່? ໂອ້ ຜູ້ນີ້ກໍເອື້ອຍກົກ ຜູ້ນີ້ກໍເອື້ອຍກົກ ເອື້ອຍກົກ ພີ່ນ້ອງເອີຍ. ແຕ່ວ່າ ໃຜຢາກວ່າເປັນເຂີຍກົກກໍມາ ພີ່ນ້ອງເອີຍ. ເຈົ້າ ສະບາຍດີພໍ່ແມ່ພີ່ນ້ອງເນາະ ຕອນນີ້ກໍທີມງານໄດ້ມາຫານ້ອງສາວຄັ້ງແລກໆ ພີ່ນ້ອງເອີຍ ເພາະວ່າຕອນນີ້ທີມງານຂອງເຮົາເລາະຫາບ້ານນ້ອງສາວ ຫຼືວ່າເຮືອນນ້ອງສາວ ເພາະວ່າບໍ່ທັນຮູ້ຈັກຊື່ ພີ່ນ້ອງເອີຍເນາະ ເພາະວ່າທີມງານກໍມາຖ້າແຕ່ເຊົ້າໆ ພີ່ນ້ອງເອີຍ ວ່າບໍ່ຮູ້ວ່າເຮືອນນ້ອງຢູ່ໃສເນາະ ເພາະວ່າເຮົາເລາະຖາມແຕ່ກາງບ້ານ ພີ່ນ້ອງເອີຍ. ພໍດີເຂົາເຈົ້າເຂົາບອກໃຫ້ພີ່ນ້ອງວ່າເຮືອນນ້ອງຢູ່ຕົງ ຢູ່ນີ້ເນາະ ທີມງານກໍເລີຍມາຮອດຈອດເຖິງ ພີ່ນ້ອງເອີຍ. ໂອ້ ນ້ອງສາວກໍຢູ່ຖ້າຢູ່ເຮືອນພຸ້ນເນາະ ທີມງານກໍລໍຖ້າຢູ່. ຕອນນີ້ທີມງານມາຮອດແລ້ວ ພີ່ນ້ອງເອີຍ ມາຮອດເຮືອນນ້ອງສາວແລ້ວ ພີ່ນ້ອງ. ຍັງບໍ່ຮູ້ຊື່ວ່ານ້ອງສາວຊື່ຈັ່ງໃດເນາະ ທີມງານກໍຍັງ ໂອ້ຍ ລໍຖ້າຢູ່ ຍັງກຶໆ ມືໆ ຢູ່ ບໍ່ຮູ້ຈັກຊື່. ຮູ້ ເຫັນນ້ອງສາວແລ້ວບໍ່? ປາບໄກ່ ຢູ່ເທິງເຮືອນບໍ່? ເອີ ໃຜເຈົ້າພາບ? ເຈົ້າພາບ ປ້າຜູ້ໄທບໍ່ເຈົ້າພາບ? ໂອ້ ຂໍເຂົ້ານຳກັນກວ່າ. ສະບາຍດີເດີ ສະບາຍດີເນາະ. ເພິ່ນບໍ່ຢາກໃຫ້ເຂົ້າປານໃດ ບໍ່ເຂົ້າ ເອົາເຂົ້າໃຫ້ລາວ ບໍ່ຢາກໃຫ້ເຂົ້າກໍ ຢູ່ສະບາຍດີເຈົ້າ ອ້າຍບ່າວ. ສະບາຍດີເດີ ສະບາຍດີ FC ເນາະ. ຝາກຊ່ອງບ່າວແທນມາເດີ ພີ່ນ້ອງເອີຍ ເພາະວ່າບ່າວແທນມາກໍເລີ່ມຕົ້ນອີກ ພີ່ນ້ອງເນາະ. ບໍ່ຮູ້ວ່າເປັນຈັ່ງໃດ ເຂົ້າມາເບິ່ງນຳກັນນີ້ແຫຼະ ວ່ານ້ອງຢູ່ເຮືອນຢູ່ຊານຫຼືບໍ່. ນີ້ ອ້າຍບ່າວໃຫຍ່ເພິ່ນຊິຂຶ້ນກ່ອນແລ້ວ ເຮົາຂຶ້ນໄປ ພີ່ນ້ອງ. ຕອນນີ້ພີ່ນ້ອງ ທີມງານກຳລັງເຂົ້າໄປເຮືອນນ້ອງເນາະ ຫຼືວ່າຂຶ້ນມາຮອດເຮືອນນ້ອງ ພີ່ນ້ອງເອີຍ. ຮອດເຮືອນຮອດຊານແລ້ວ ຄ່ອຍຈອບຄ່ອຍລອຍໄປ ພີ່ນ້ອງເອີຍ. ທີມງານບໍ່ທຳມະດາ ສາຍຈອບສາຍລອຍ ພີ່ນ້ອງເອີຍ. ນ້ອງສາວນັ່ງຖ້າຢູ່ເຮືອນ ຫານ້ອງນຸ່ງກໍເຈີ ເຈີເລີຍ ພີ່ນ້ອງເອີຍ. ມື້ນີ້ກໍ ໄດ້ຮູ້ໄດ້ເຫັນ ໄດ້ຮູ້ໄດ້ເຫັນນ້ອງເລີຍ. ທີມງານກໍມາຮອດຈອດເຖິງເຮືອນຊານແລ້ວ ພີ່ນ້ອງ. ກໍຄອບຄົວເພິ່ນກໍເປັນຄອບຄົວທີ່ທຸກຍາກ ຄືເພິ່ນວ່າທາງຄອບຄົວເພິ່ນກໍຂາດເຂົ້າຂາດນ້ຳຫັ້ນລະ ເຄື່ອງນຸ່ງຄຸຍຫາ ພີ່ນ້ອງເອີຍ. ສອງຄົນນີ້ໂສດບໍ່ນ້ອງ? ໂສດເບິດ. ເປັນສາວ ອາຫານທ່ຽງ. ມາຕອນນີ້ພັກໂຮງຮຽນນັ້ນກໍຖືວ່າມື້ອົດ ມື້ຢາກ ມື້ໄດ້ກິນ ມື້ບໍ່ໄດ້ກິນ ພີ່ນ້ອງເອີຍ. ເຮັດແນວໃດ ສົມວ່າຕອນຊຸມນ້ອງບໍ່ມີເຂົ້າກິນ ໄປຮັບຈ້າງບໍ່ ຫຼືວ່າໄປຫາຢືມຫາຫຍັງ? ຮັບຈ້າງ ແລ້ວຊື້ເປັນໂລເອົາ. ໂອ້ ໂອ້ ຊື້ເຂົ້າເປັນໂລເນາະ. ໂດຍ. ຊຸມນ້ອງເຮັດແຕ່ໄຮ່ບໍ່? ເຮັດໄຮ່ ນາບໍ່ມີ. ບໍ່ມີ. ຢູ່ພູໄດ້ເນາະ ເຮັດໄຮ່ເນາະ ໄກບໍ່? ບໍ່ ບໍ່ມີພູ. ເອີ ແຖວນີ້ບໍ່ມີພູ. ແຕ່ວ່າສະແດງວ່າບໍ່ໄດ້ໄກປານໃດເນາະ. ຫຼາຍບ່ອນບໍ່ ຊຸມນ້ອງເຮັດໄຮ່? ເອົາ ນ້ອງເກດເຮັດຈັກບ່ອນ? ຈັກບ່ອນເນາະ? ບ່ອນດຽວປີນີ້. ໂອ້. ເອີ ນ້ອງເດ້ຊະ ນ້ອງໄອເດ້? ບ່ອນດຽວ. ປີໜຶ່ງໄດ້ຈັກສອບ? ເອົາ ນ້ອງເກດໄດ້ຈັກສອບປີໜຶ່ງເຮັດໄຮ່? ປີໜຶ່ງໄຮ່ ປີໜຶ່ງໄດ້ 20 ສອບ ແຕ່ບໍ່ພໍກິນ. ບໍ່ພໍກິນເນາະ. ບໍ່ພໍ ແມ່ນໆ 20 ສອບ. ນ້ອງໄອເດ້? ຫຼາຍຄົນໂພດ. ປີໜຶ່ງ? ປີໜຶ່ງໄດ້ 20 ປາຍ. ໂອ້ ກວ້າງບໍ່ສັນໄຮ່ນະ? ກວ້າງບໍ່? ກວ້າງຢູ່ ແຕ່ນັ້ນເບິດ ຫຍ້າຮົກຢູ່ບໍ່? ຫຍ້າ ຮົກ. ເສຍຕະຫຼອດເລີຍເນາະ. ເສຍ ເສຍ. ບໍ່ໄດ້ເອົາ ເສຍກໍບໍ່ໄດ້ກິນເດ້ ເຂົ້າກ່ອນຫຍ້າມັນ ເຮັດຫຍ້າເຮັດຊາໄດ້ເຮັດໄຮ່ ພີ່ນ້ອງເອີຍ. ຢ່າວ່າສີດ ເອົາ ບໍ່ໄດ້ສີດບໍ່? ໄປເອົາຢາບໍ່ເນາະ? ໂອ້ ຕ້ອງໃຊ້ແຮງງານຄົນເນາະ. ຊ່ວງນີ້ເຮັດຫຍັງ? ຮັບຈ້າງຫຍັງຕອນນີ້ຢູ່ໃນບ້ານນີ້? ເສຍຫຍ້າ ໄຮ່ຫຍ້າສວນບໍ່ ຫຼືວ່າປູກໝອກປູກມັນ ປູກໄວ້ວິກແນວນີ້? ເຂົາເຮັດນະ ບໍ່ມີຄົນ ບໍ່ມີບ່ອນຮັບຈ້າງ. ມີແຕ່ວຽກຢູ່ສວນກ້ວຍນັ້ນແຫຼະ. ໄປຫາຮັບຈ້າງຢູ່ວຽດເລີຍ. ໂດຍ. ຜູ້ຊິຈ້າງກໍບໍ່ມີແລ້ວເນາະ ຢູ່ບ້ານນີ້ເນາະ ບໍ່ມີເງິນຊິຈ້າງ ມີແຕ່ເຮັດເອງເນາະ. ເຮັດເອງ. ຖວເຮົາແຖວເມືອງຍັງວ່າມີຮັບຈ້າງແບບເປັນລາຍວັນເດ້ພີ່ນ້ອງ. ແມ່ນ ລາຍວັນ ຫຼືວ່າດຳນາເນາະ ສ່ວນຫຼາຍ ດຳນາບໍ່ ຫຼືວ່າ ຊ່ວງນີ້ແມ່ນດຳນາ ໄປຂົນຂອງຂົນເຄື່ອງຊ່ອຍເຂົາກໍພໍໄດ້ແກ້. ບາດເງິນຄຳແບບຢາກໃຊ້ຈ່າຍນັ້ນ ນີ້ສາມາດຈະໃຊ້ເອົາ? ບໍ່ມີ. ບໍ່ມີ ມີບໍ່ເງິນໃຊ້ນີ້? ບໍ່ມີ. ມີບໍ່ 200,000 300,000 ນີ້ໂຕບໍ່ມີເນາະ? ບໍ່ມີເລີຍ. ແບບລັກສະນະຢູ່ແບບມື້ຕໍ່ມື້ໄປນະ ບໍ່ໄດ້. ແມ່ນ ວັນໄປວັນໆນະ ມີກໍກິນ ບໍ່ມີກໍຄືອົດ. ແຕ່ມັນກະດີໜ້ອຍໜຶ່ງ ເພາະວ່າຢູ່ຊົນນະບົດເຮົາບໍ່ມີຄ່າໃຊ້ຈ່າຍຫຼາຍພໍປານໃດ. ແມ່ນ ແມ່ນ. ມີແຕ່ເນຍ ເວລາຈັບເຈັບເປັນຫັ້ນແຫຼະເນາະ. ຄັນວ່າບໍ່ມີເງິນກໍຢູ່ໄປແບບນີ້ແຫຼະ. ສ່ຳອາຫານການກິນໄປຫາກໍຍັງພໍໄດ້ກິນຢູ່ ແຕ່ວ່າຄັນຊິແບບ ຕ້ອງດຸ ໃນເມືອງໃນນາ ແມ່ນໆ. ຢູ່ໃນເຂດຊົນນະບົດຕ້ອງດຸຊອກ ດຸ ຢູ່ ແລ້ວກໍຫາກິນເນາະ. ຄັນອາຫານກໍອາຫານທຳມະຊາດເນາະ. ຖ້າບໍ່ມີ ເປັນ ຜັກຫຍ້າ ບໍ່ໄປຫາກໍບໍ່ມີ ແມ່ນບໍ່? ໂດຍ. ພີ່ນ້ອງເອີຍ ກະຖືວ່າຖາມຂ່າວຖາມຂ່າວນ້ອງ ກະສົມມາພາຄວນນະພີ່ນ້ອງເອີຍ ແລະຊິຖາມເພິ່ນວ່າ ຖ້າວ່າມີຜູ້ໃຫຍ່ໃຈບຸນຢາກຊ່ວຍຢາກເຫຼືອນ້ອງເພິ່ນຕ້ອງການຫຍັງພີ່ນ້ອງເອີຍ. ນ້ອງໄອຢາກໄດ້ຫຍັງ ຖ້າວ່າມີຄົນຊ່ວຍຄົນເຫຼືອນະ? ເອົາໂຕມັນສຳຄັນຢູ່ໃນຄອບຄົວ ຕົວຢ່າງວ່າມີຜູ້ຊິຊ່ວຍເນາະ. ນ້ອງຢາກໄດ້ຫຍັງ ຕົວຢ່າງວ່າໂຕມັນຈຳເປັນອີ່ຫຼີທີ່ສຸດເນາະ. ພວກເຂົ້າບໍ່ ພວກຜ້າຫົ່ມຜ້າປົກ ຫຼືວ່າເຄື່ອງ ເປັນເຄື່ອງນຸ່ງຂອງຖືນີ້ນະ ນ້ອງຊິເອົາຫຍັງ? ຢາກໄດ້ເຄື່ອງໃຊ້ ອັນນັ້ນ ເຂົ້າກິນ. ໂອ້ ຈຸດຫຼັກແມ່ນເຂົ້າເນາະນ້ອງເນາະ. ໂດຍ. ຢາກໄດ້ເຄື່ອງໃຊ້ນີ້ ຕົວຢ່າງເຄື່ອງນຸ່ງ ຜ້າຫົ່ມ. ໂອ້ ຜ້າຫົ່ມ ເຄື່ອງນຸ່ງກັບເຂົ້າ. ເຂົ້າຈຸດຫຼັກ. ເສື່ອນອນກໍຢາກໄດ້ບໍ່? ເສື່ອນອນນີ້ບ່ອນປູມັນນີ້ ເສື່ອນອນກໍຢາກ ເສື່ອນອນຢາກໄດ້ເນາະ. ໂດຍ. ຢາກໄດ້ເບິດ. ເຂົ້າກໍຢາກໄດ້ເນາະ. ໂດຍ. ພີ່ນ້ອງເອີຍ ບາດອັນນັ້ນເດ້ ນ້ອງເພັດເດ້ຊະ ນ້ອງເກດ ນ້ອງເກດ ນ້ອງເກດເດ້ຊະ ນ້ອງເພັດ ຊື່ເພັດ. ໂຕມັນຈຳເປັນເນາະ ຢາກໄດ້ຫຍັງເນາະ? ຢາກໄດ້ເຂົ້າກິນ ແລະຢາກໄດ້ເຄື່ອງນຸ່ງໃຫ້ລູກໄປໂຮງຮຽນ. ບໍ່ ຢາກໄດ້ເຂົ້າກິນເນາະ. ຄືນ້ອງເກດແມ່ນເຂົ້າກິນ ເປັນເຂົ້າ ເປັນເຄື່ອງນຸ່ງ ໃຫ້ລູກໄປໂຮງຮຽນເນາະ. ໂດຍ. ເສື້ອຂາວ ສົ້ງສິ້ນນັ້ນແຫຼະ ແມ່ນ ເຄື່ອງເດັກນ້ອຍ ແມ່ນ ເຄື່ອງເຂົ້າໂຮງຮຽນວ່າຊັ້ນຊະພີ່ນ້ອງເອີຍ. ໂດຍ. ເພາະວ່ານ້ອງກະມີລູກສອງຄົນພີ່ນ້ອງເອີຍ ລູກຕິດສອງຄົນ. ຈັກປີລະລູກນ້ອງນະ? ຜູ້ເອື້ອຍ 7 ປີ 7 ປີ. ສະແດງວ່າເຂົ້າໂຮງຮຽນເບິດສອງແລ້ວບໍ່? ໂດຍ. ປ.1 ປ.2 ນີ້ເນາະ ປະມານນັ້ນແຫຼະ. ພີ່ນ້ອງເອີຍ ຊື້ໜຶ່ງແຖມສອງ ທາງນ້ອງເກດ. ຖ້າວ່າຜູ້ໃຫຍ່ໃຈດີເນາະ ເລື່ອນເຫັນຄລິບນີ້ ຫຼືວ່າຢາກຊ່ວຍຢາກເຫຼືອ ກະທັກຫານ້ອງໆເພິ່ນໄດ້ ຫຼືວ່າທັກຫາທາງທີມງານເຮົາໄດ້ພີ່ນ້ອງເອີຍ. ກໍຝາກຊ່ວຍເຫຼືອຊັບພອດນ້ອງໆແດ່ພີ່ນ້ອງເອີຍ. ເຮົາກະ ເປັນເຂົ້າເປັນນ້ຳ ຫຼືວ່າເຄື່ອງ ທາງມາຖ່າຍນ້ອງໃໝ່ເນາະ ກະຢາກໃຫ້ FC ຫຼືວ່າຜູ້ໃຫຍ່ໆເພິ່ນເຫັນຫັ້ນລະ ຊ່ວຍນ້ອງໆເພິ່ນ. ນ້ອງກໍເປັນຄອບຄົວທີ່ວ່າທຸກຍາກອີ່ຫຼີພີ່ນ້ອງເອີຍ ຫຼາຍຄົນອີກ. ພີ່ນ້ອງເອີຍ ຄືເຮືອນນ້ອງເກດກັບນ້ອງໄອນີ້ ຜູ້ໃດຫຼັງໃຫຍ່ກວ່າກັນ ເຮືອນຊານນີ້? ຜູ້ໃດຫຼັງໃຫຍ່ກວ່າກັນ? ຜູ້ໃດໃຫຍ່ກວ່າ? ເຮືອນຜູ້ເອື້ອຍນີ້ໃຫຍ່ກວ່າ. ເອີ ໃຫຍ່ກວ່າຫຼັງນີ້ເນາະ. ໂດຍ. ຄືວ່າໄດ້ຢູ່ ເປັນເຮືອນແປ້ນບໍ່ ຫຼືເຮືອນແອ້ມ ຖາມແມ່ເຮຍແບບນີ້ບໍ່? ແປ້ນທຳມະດາ. ແປ້ນທຳມະດາ. ພໍ່ແມ່ນ້ອງກໍຍັງເບິດເນາະ? ຍັງ. ບັດຢູ່ເຮືອນເຈົ້າບໍ່ ເອື້ອຍກົກບໍ່? ໂອ້ ຜູ້ນີ້ກໍເອື້ອຍກົກ ຜູ້ນີ້ກໍເອື້ອຍກົກ ເອື້ອຍກົກ ພີ່ນ້ອງເອີຍ. ແຕ່ວ່າ ໃຜຢາກວ່າເປັນເຂີຍກົກກໍມາ ພີ່ນ້ອງເອີຍ ເປັນແມ່ຮ້າງ. ຖືວ່າຄລິບນີ້ກະຖາມຂ່າວ ຖາມຂ່າວນ້ອງກະປະມານນີ້ແຫຼະພີ່ນ້ອງ. ເຮົາກໍຊິໄດ້ປິດຄລິບໄວ້ສ່ຳນີ້ກ່ອນ ເພາະວ່າຊິເບິ່ງສະພາບ